ສະບາຍດີ FC ໄທລາວເບິດທຸກຄົນເນາະ. ລ່າສຸດນີ້ເນາະ ກໍໄດ້ມີການເຊັນປ່ຽນຊື່ຈາກນະຄອນປາກເຊເນາະ ເປັນນະຄອນຄຳໄຕສີພັນດອນເປັນທີ່ຮຽບຮ້ອຍແລ້ວເນາະ. ຜົນທີ່ຊິຕາມມາກໍຄືຄວາມເສຍຫາຍທີ່ຈະເກີດຂຶ້ນເນາະ ບໍ່ວ່າຊິເປັນການຕ້ອງໄປປ່ຽນຊື່ໃນພາສປອດເນາະ ປ່ຽນທີ່ຢູ່ເນາະ ປ່ຽນທີ່ຢູ່ໃນພາສປອດ ປ່ຽນທີ່ຢູ່ໃນສຳມະໂນຄົວ ປ່ຽນທີ່ຢູ່ໃນບັດປະຈຳໂຕເນາະທຸກຄົນ. ເຊິ່ງມັນກະເຮັດໃຫ້ມີການເສຍງົບປະມານຈາກປະຊາຊົນເນາະ ປະຊາຊົນກໍຕ້ອງຈ່າຍເງິນເນາະເພີ່ມເຕີມເນາະທຸກຄົນ. ອັນນີ້ກໍຖືວ່າເປັນຂໍ້ເສຍອີກຂໍ້ໜຶ່ງ. ອີກຂໍ້ໜຶ່ງກໍຄືເລື່ອງຂອງພາບຈົດຈຳເນາະ ຊື່ຂອງປາກເຊເປັນທີ່ຮັບຮູ້ກັນໃນທົ່ວໂລກເນາະ. ນັກທ່ອງທ່ຽວເຂົາມາທ່ຽວເຂົາກໍຈະໄດ້ຍິນເນາະວ່າປາກເຊ ເຂົາກໍຮູ້ເລີຍວ່າຢູ່ແຖວໃດເນາະ. ແຕ່ຖ້າຫາກມີການປ່ຽນຊື່ຈາກປາກເຊເປັນຄຳໄຕສີພັນດອນເນາະ ປ່ຽນຊື່ແບບນີ້ເນາະ ມັນກໍອາດຊິມີຜົນກະທົບໃນເລື່ອງຂອງການທ່ອງທ່ຽວ. ອັນນີ້ແນ່ນອນວ່າມີແນ່ນອນເນາະທຸກຄົນເນາະ. ບໍ່ວ່າຊິເປັນພາບຈົດຈຳອີ່ຫຍັງຕ່າງໆ ຊື່ຕາມທີ່ຢູ່ຕ່າງໆເນາະ ຕາມມະຫາວິທະຍາໄລບໍ ເປັນຊື່ກຸຫຼາບປາກເຊ ຊື່ເພງເນາະ ທີ່ເຮົາເຄີຍໄດ້ຍິນເພງເນາະ ກຸຫຼາບປາກເຊຈັ່ງຊີ້ ກໍອາດຊິໄດ້ປ່ຽນບໍ ຫຼືວ່າຈັ່ງໃດບໍ່ຮູ້ເນາະ. ແຕ່ທີ່ແນ່ໆກໍຄືມັນມີຜົນກະທົບເນາະ ມັນມີຄວາມເສຍຫາຍເກີດຂຶ້ນເນາະ. ຖ້າຫາກປ່ຽນແລ້ວປະຊາຊົນຢູ່ດີມີສຸກກໍປ່ຽນເນາະ ແຕ່ຖ້າຫາກປ່ຽນແລ້ວປະຊາຊົນຍັງທຸກຍາກລຳບາກຄືເກົ່າ ກໍບໍ່ຄວນປ່ຽນເລີຍເນາະທຸກຄົນ. ເຊິ່ງຂຽວກໍອາດກະຮູ້ເນາະວ່າ ຢາກໃຫ້ມີຊື່ຂອງທ່ານຄຳໄຕສີພັນດອນນີ້ຢູ່ໃນປະເທດລາວເນາະ ເພາະວ່າເປັນຕະກຸນໜຶ່ງທີ່ມີຊື່ສຽງ ມີເງິນວ່າຊັ້ນຊະ ລ່ຳລວຍອີກຕະກຸນໜຶ່ງເນາະ ໃນເລື່ອງຂອງຄວາມລ່ຳລວຍທາງການເງິນ ແລ້ວກະທາງການເມືອງເນາະ ທຸກຄົນກໍຮູ້ດີເນາະ ຄຳໄຕສີພັນດອນເນາະ ກໍຢາກໃຫ້ຈາລຶກໄວ້. ແຕ່ວ່າປ່ຽນແລ້ວມັນດີບໍ່ເນາະ ມັນຄວນປ່ຽນຫຼືບໍ່ເນາະ ສັງຄົມເນາະ ປະຊາຊົນກໍໄດ້ມີສຽງວິພາກວິຈານຕ່າງໆນານາເນາະ ວ່າການປ່ຽນນີ້ມັນບໍ່ດີເນາະ ມັນເກີດໃຫ້ຜົນກະທົບເນາະ ອີ່ຫຍັງຕ່າງໆ ຊື່ສຽງຂອງປະເທດເນາະ Google Map ໂລກກໍອາດຊິປ່ຽນ ຫຍຸ້ງຍາກຂຶ້ນໄປອີກລະດັບໜຶ່ງ. ທຸກຄົນກໍເຫັນເລີຍວ່າການປ່ຽນຊື່ນີ້ມັນບໍ່ໄດ້ມີຜົນດີເນາະ ມັນມີຜົນເສຍຫຼາຍກວ່າຜົນດີເນາະ. ຕໍ່ໄປກໍອາດຊິມີເມືອງທອງລຸນ ສີສຸລິດ ເມືອງຈຸມມະລີ ໄຊຍະສອນ ອີ່ຫຍັງກໍຕາມໄປເນາະທຸກຄົນເນາະ ເພາະວ່າປ່ຽນຊື່ໄປຕາມນາຍົກເນາະ ຕາມປະທານປະເທດເນາະທຸກຄົນ. ການປ່ຽນຊື່ນີ້ມັນບໍ່ໄດ້ມີຫຍັງດີດອກເນາະ ມັນສ້າງແຕ່ຄວາມວຸ່ນວາຍ ສ້າງຄວາມສັບສົນໃຫ້ກັບສັງຄົມລາວ. ປານນັ້ນບອກວ່າປະຊາຊົນເປັນເຈົ້າເນາະ ເປັນເຈົ້າແບບໃດເນາະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຊາທິປະໄຕໝ່ອງໃດເນາະ ປະຊາຊົນບໍ່ໄດ້ມີສິດຫຍັງເລີຍ. ເວລາປະຊາຊົນເວົ້າ ລັດຖະບານບໍ່ໄດ້ຟັງສຽງຂອງປະຊາຊົນ ບໍ່ໄດ້ຮັບເອົາຄຳຕິຊົມຂອງປະຊາຊົນນີ້ໄປປ່ຽນແປງປັບປຸງເນາະ. ເຊິ່ງເຮົາກໍເຫັນວ່າຫຼາຍໆປີທີ່ຜ່ານມານີ້ນະ ລັດຖະບານນີ້ມີການໂກງຊາດເນາະ ມີການຄໍຣັບຊັນເນາະ ມີການລາຍງານອອກມາຢູ່ ແຕ່ບໍ່ຮູ້ວ່າແມ່ນໃຜ ແລ້ວກໍບໍ່ມີການລົງໂທດເນາະ. ນີ້ແຫຼະເຂົາເອີ້ນວ່າການບໍລິຫານຈັດການທີ່ຜິດພາດຂອງລັດຖະບານເນາະ. ບໍ່ມີການລົງໂທດ ບໍ່ມີຫຍັງ ໄດ້ແຕ່ເວົ້າຊື່ໆ ແຕ່ໃນປະຕິບັດຕົວຈິງບໍ່ໄດ້. ຂຽວມີຄລິບປະກອບນະ ດຽວເຮົາໄປເບິ່ງຄລິບປະກອບກັນເລີຍ. ປະຊາຊົນລະເມີດສ່ຳໃດໄດ້ເຂົ້າຄຸກ ເຂົ້າຄຸກໝົດແລ້ວ ລະດັບ 10 ລ້ານຂຶ້ນເມືອນີ້ 5 ລ້ານຂຶ້ນເມືອກໍຖືກຈັບເຂົ້າຄຸກ. ແຕ່ອັນພະນັກງານເຮົານີ້ຕັ້ງເປັນຕື້ສອງຕື້ ບໍ່ໄດ້ເຂົ້າ. ວິທີການອື່ນນີ້ກະຄິດວ່າຖ້າພວກເຮົາບໍ່ນຳໃຊ້ກົດໝາຍມາແກ້ໄຂນີ້ ມັນກະຊິຄຸມເຄືອໄປ ກະເຮັດໃຫ້ການລະເມີດກົດໝາຍນີ້ຫຼາຍຂຶ້ນ. ຜູ້ທີ່ລະເມີດວິໄນແຜນການການເງິນກໍຖືວ່ານັບມື້ນັບເພີ່ມຂຶ້ນ ໂດຍວິທີການ ແລະ ຮູບແບບການສໍ້ລາດບັງຫຼວງທີ່ເລິກແຫຼບເຂົ້າ. ຂ້າພະເຈົ້າຢາກມີຄຳເຫັນແລກປ່ຽນກ່ຽວກັບການແກ້ໄຂຜົນຂອງການກວດກາ ກໍຄືການກວດສອບຂອງແຕ່ເຮົານີ້. ສະນັ້ນມາເບິ່ງແລ້ວ ຕົວເລກອັນນີ້ຄືພວກເຮົາໄດ້ຮັບຮູ້ ມັນເປັນພະຍາດຊຳເຮື້ອມາຫຼາຍປີແລ້ວ ມາເຖິງປັດຈຸບັນນີ້ ພວກເຮົາກໍຍັງແກ້ບໍ່ໄດ້. ເຮົາຈະເຫັນໄດ້ເລີຍວ່າໃນແຕ່ລະປີນີ້ມີການລາຍງານເນາະ 5 ປີເນາະ ແຜນພັດທະນາ 5 ປີຈະມີການລາຍງານເນາະ ເຊິ່ງປີນີ້ກະມີຄວາມເສຍຫາຍເນາະ ມີລັດໂກງເງິນເນາະ ໂກງເງິນໄປທັງເບິດນີ້ 37,000 ກວ່າຕື້ກີບ. ທຸກຄົນວ່າມັນຫຼາຍສ່ຳໃດ? ຖ້າເງິນພວກນັ້ນນະ ມັນເອົາມາພັດທະນາປະເທດນະ ຖະໜົນຫົນທາງບໍ ໂຄງສ້າງພື້ນຖານອີ່ຫຍັງຕ່າງໆ ຂຽວວ່າມັນພັດທະນາໄປໄດ້ຫຼາຍແລ້ວໃດ໋ເນາະ. ແຕ່ວ່າລັດຖະບານລາວນີ້ມີການໂກງສາດ ມີການຫຼິ້ນເສັ້ນຫຼິ້ນສາຍເນາະ. ຖ້າໃຜບໍ່ມີເງິນກໍຄືບໍ່ໄດ້ເຂົ້າລັດຖະບານເນາະ ບໍ່ໄດ້ເປັນຄົນຂອງລັດເນາະ. ຄົນລາວຮຽນຈົບມາກໍບໍ່ມີວຽກເຮັດງານທຳເນາະ ເພາະວ່າລັດຖະບານລາວບໍ່ໄດ້ສ້າງວຽກເຮັດງານທຳໃຫ້ກັບຄົນລາວໂດຍກົງເນາະ. ສ້າງວຽກເຮັດງານທຳໃຫ້ກັບຕ່າງຊາດ ຄົນຈີນເນາະ ເຂົາມາຍຶດຄອງ ມາກືນກິນປະເທດລາວເນາະ ເຂົາກໍເອົາຄົນບ້ານເຂົາມາເຮັດວຽກນຳເນາະ. ສ່ວນຄົນລາວເດ ຕ້ອງໜີອອກນອກປະເທດ ໄປຂາຍແຮງຢູ່ຕ່າງປະເທດ. ຂຽວກໍເວົ້າໄປຫຼາຍຄລິບແລ້ວເນາະ ເລື່ອງນີ້ເນາະ. ເຊິ່ງມັນບໍ່ແປກດອກທີ່ຄ່າເງິນລາວມັນອ່ອນເນາະ ຍ້ອນວ່າມີການໂກງສາດ ມີການຄໍຣັບຊັນເນາະ. ບໍ່ມີສິນຄ້າເນາະ ບໍ່ມີສິນຄ້າທີ່ແບບວ່າເປັນສີມືຂອງຄົນລາວແທ້ໆເນາະ ສົ່ງອອກນອກປະເທດ ສ່ວນຫຼາຍກໍມີແຕ່ນຳເຂົ້າເນາະ ນຳເຂົ້າເນາະ. ຂະໜາດໄຟຟ້າທີ່ເປັນໄຟຟ້າ ເປັນແບັດເຕີຣີຂອງເອເຊຍເນາະ ປະເທດລາວນີ້ນະ ແຕ່ວ່າໄຟຟ້າຍັງແພງເນາະ. ບາງຄົນນີ້ຖືກໂກງຄ່າໄຟດ້ວຍຊ້ຳໄປເນາະ. ແລ້ວກໍຝາກເຖິງ ສສ ທີ່ອອກມາເວົ້າທັງສີ່ຄົນນີ້ນະເນາະ ອອກມາເວົ້ານີ້ນະ ພວກທ່ານກໍເປັນຄົນເລືອກເນາະ ເປັນຄົນເລືອກນາຍົກ ເປັນຄົນເລືອກນາຍົກລັດຖະມົນຕີ ເປັນຄົນເລືອກປະທານປະເທດເອງເນາະ ທັງໆທີ່ພວກທ່ານກໍຮູ້ວ່າເຂົາບໍລິຫານຈັດການບໍ່ໄດ້ເນາະ. ລັດຖະບານນີ້ນະ ມີໃຜບໍ່ທີ່ແບບເອົາຄົນອື່ນເນາະ ເອົາຄົນທີ່ເຂົາສາມາດປັບປ່ຽນ ປ່ຽນແປງປະຕິວັດປະເທດໄດ້ແທ້ໆເນາະ ເອົາມາບໍລິຫານປະເທດເນາະ. ພວກເຈົ້າກໍຍັງໄປເລືອກເອົາຄົນເກົ່າ ເອົາຄົນທີ່ເຂົາເຫັນວ່າ ບໍ່ມີຜົນງານເນາະ. ລັດຖະບານລາວແຕ່ລະຄົນນີ້ທີ່ເລືອກມານີ້ ມີຜົນງານອີ່ຫຍັງດີເດັ່ນໃຫ້ຄົນລາວໄດ້ຊື່ນໄດ້ຊົມແດ່? ບໍ່ມີເນາະ ບໍ່ມີເລີຍເນາະ. ແຕ່ພວກທ່ານກໍເລືອກ ມັນຍ້ອນຫຍັງ? ມັນຍ້ອນການຫຼິ້ນເສັ້ນຫຼິ້ນສາຍເນາະ. ຕະກູນໃດທີ່ແບບມີຊື່ສຽງ ມີເງິນແດ່ກໍເອົາເປັນນາຍົກຊີ້ນະ. ມັນມາຮອດຈຸດນີ້ໄດ້ຈັ່ງໃດບ້ານເຮົາ? ບໍ່ມີການເດັດຂາດເນາະ, ກົດໝາຍກໍມີ ແຕ່ບໍ່ມີການນຳໃຊ້, ມີແຕ່ລາຍງານປາກເປົ່າ ລາຍງານດອກໄມ້ໃຫ້ປະຊາຊົນໄດ້ຮູ້ຊື່ໆ ແຕ່ໃນທາງປະຕິບັດເຮັດບໍ່ໄດ້ ຍ້ອນກົດໝາຍຍັງອ່ອນແອ, ຍ້ອນບໍ່ມີຄວາມເດັດຂາດເນາະ. ຄັນເຫັນແບບນີ້ນະ ທຸກຄົນຍັງຄິດວ່າຖ້າບ້ານເມືອງເຮົາເປັນຈັ່ງຊີ້ຕະຫຼອດໄປ, ທຸກຄົນຍັງຄິດວ່າຍັງຊິອອກມາປົກປ້ອງລັດຖະບານທີ່ໂກງຊາດບ້ານເມືອງຢູ່ຫວາເນາະ. ເນາະ ເຈົ້າອອກມາປົກປ້ອງກໍສ່ຳເຈົ້າສົ່ງເສີມເນາະ, ສົ່ງເສີມໃຫ້ຄົນອື່ນນີ້ ໃຫ້ລັດຖະບານນີ້ໂກງຊາດບ້ານເມືອງຂອງຕົວເອງ, ຄໍຣັບຊັນປະເທດຂອງຕົວເອງເນາະ. ເງິນພາສີຂອງພວກເຈົ້າເນາະ, ທີ່ດິນຂອງພວກເຈົ້າ ຈັກໜ້ອຍນີ້ກໍຊິຖືກໂຄງການອີ່ຫຍັງຂອງລັດຖະບານເນາະ. ບໍ່ຮູ້ວ່າຊິໄດ້ເງິນສຳປະທານຄົບບໍ່ ຫຼືວ່າຊິໄດ້ຫຍັງເນາະ. ເຫັນຂ່າວປະຊາຊົນ ເຫັນຂ່າວຢູ່ເລື້ອຍໆ ລາຍວັນເນາະ, ບັນຫາສັງຄົມອີ່ຫຍັງຕ່າງໆ, ໄຟໄໝ້ ໄຟໄໝ້ກໍບໍ່ມີຮອດລົດດັບເພີງ. ສາຍໄຟກໍສະໄໝໃດເນາະ ກໍຄວນປ່ຽນ, ບ່ອນໃດທີ່ມັນກໍຄວນເຮັດກໍຄວນເນາະ. ເຫັນໄຟໄໝ້ເຮືອນ ຊັບສິນຂອງປະຊາຊົນກໍເສຍຫາຍເນາະ, ເງິນພາສີຂອງປະຊາຊົນກະເອົາໄປເປັນຂອງສ່ວນໂຕເນາະ. ປະຊາຊົນໄດ້ຮັບຄວາມເສຍຫາຍ, ຊີວິດການເປັນຢູ່ທຸກຍາກລຳບາກ, ເຂົ້າຢາກໝາກແພງ, ອີ່ຫຍັງກະແພງຂຶ້ນ ແພງຂຶ້ນ. ແຮ່ງຊິຢູ່ຍາກລຳບາກບ້ານເມືອງເຮົາ. ແລ້ວກະອັນຄົນທີ່ບອກວ່າ ໂອ້ຍ ພູມໃຈໃນລັດຖະບານ, ດີໃຈ ຄົນຫວຽດນາມ ຄົນຫຍັງ ຄົນຈີນມາສ້າງຕັ້ງໂຮງງານ. ຄັນມາສ້າງໂຮງງານແລ້ວ ສູເຈົ້າມີວຽກເຮັດງານທຳ ມັນກໍດີຕົວະ, ແຕ່ພວກເຈົ້ານັ້ນບໍ່ໄດ້ມີວຽກເຮັດງານທຳ, ສູເຈົ້າຍັງໜີດີ້ນຮົນມາເຮັດວຽກຢູ່ຕ່າງປະເທດ, ມາປະເທດໄທ. ແລ້ວມື້ໃດມື້ໜຶ່ງສູເຈົ້າເກັບເງິນຖອນເງິນໄດ້ເນາະ ແລ້ວກັບໄປຢູ່ບ້ານຂອງຕົວເອງ, ສູເຈົ້າກໍຊິພູມໃຈຢູ່ຫວາເນາະ? ພູມໃຈຢູ່ຫວາທີ່ວ່າກັບໄປຢູ່ປະເທດຕົວເອງລະ ເຂົ້າຢາກໝາກແພງເນາະ, ອີ່ຫຍັງກໍແພງເນາະ, ອິນເຕີເນັດກໍຊ້າເນາະ, ຈອດລົດຈັກໄວ້ນອກກໍຕ້ອງລະແວງວ່າລົດ ມື້ໃດລົດກູຊິເສຍ, ມີຂະໂມຍລັກເອົາໄປ. ມີຄົນເສບຢົງເສບຢາຫຼາຍໆ ບ້ານເຮົານະ, ຢາເສບຕິດກໍຫຼາຍ, ຄໍລາເຈນກໍຫຼາຍ, ຢາສູບໄຟຟ້າກໍຫຼາຍ. ມັນບໍ່ມີການຈັດການ, ບໍ່ມີການຄວບຄຸມ, ບໍ່ມີກົດໝາຍ, ມັນໂຄດປ່າເຖື່ອນເລີຍໄດ໋ ແບບນີ້ນະເນາະ. ຈັ່ງໃດບ້ານເມືອງເຮົາມັນຊິເປັນບ້ານເປັນເມືອງ, ເຮົາກໍຄວນເຮັດ, ຄວນມາຊ່ວຍກັນເນາະ, ສາມັກຄີກັນ, ບໍ່ແມ່ນອອກມາຕໍ່ຕ້ານ, ມາສົ່ງເສີມໃຫ້ຄໍຣັບຊັນ, ໃຫ້ໂກງຊາດບ້ານເມືອງ. ຖ້າຫາກໃຜທຳຜິດກໍຄືໃຊ້ກົດໝາຍໂລດເນາະ, ຈັດການຂັ້ນເດັດຂາດໂລດ, ບໍ່ວ່າຊິເປັນໃຜເນາະ, ຊິເປັນລູກເຈົ້າຫຼານນາຍກໍຕາມຊ່າງເນາະ. ທຸກຄົນປະຊາຊົນ ເຈົ້າຊິລວຍ ຊິຮັ່ງຊິມີ ຂ້ອຍຊິຈົນ, ມີສິດເທົ່າກັນເນາະ, ເຮັດຜິດກໍຄືວ່າໄປຕາມຜິດເນາະ. ອັນນີ້ຝາກໄວ້ໃຫ້ຄິດ ສຳລັບໃຜທີ່ຄິດວ່າມື້ໃດມື້ໜຶ່ງຊິກັບໄປຢູ່ບ້ານຂອງຕົວເອງເນາະ.